ເອີຍ ສວນມັນກໍງາມເນາະ ສວນມັນຂອງເຂົາ ໂທ້ ເນາະ. ສວນມັນເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ຕອນນີ້ຊິລົງເດີນທາງໄປໄຖນາເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ພີ່ນ້ອງເນາະ ເຂົ້າໄຮ່ເນາະ. ໂທ້ ພໍ່ແມ່ພີ່ນ້ອງເນາະ. ໂອ້ ມັນເຂົ້າເນາະ ພໍ່ແມ່ພີ່ນ້ອງ ມັນ ໂທ້ ວິວ ໂທ້ ບັນຍາກາດຕອນເຊົ້າເດີພີ່ນ້ອງເອີຍເນາະ ຊິໄປໄຖນາເນາະ. ໂທ້ ໝອກລົງເນາະ. ໂທ້ ນີ້ເນາະ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ບໍ່ວ່າຈະເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເດັ່ນ Channel ເນາະ ພີ່ນ້ອງເນາະ. ໂທ້ ວິວ ບັນຍາກາດຕອນເຊົ້າໆເນາະ. ໂອ້ ທາງລົງກໍໜ້າຈະເປັນທາງເນາະ ຂຶ້ນທາງເທິງນະ ຂຶ້ນທາງລົງກໍຈະເປັນທາງຂຶ້ນໄປບ້ານໜອງສາລີເນາະ ພໍ່ແມ່ພີ່ນ້ອງ. ໂອ້ ນີ້ ມື້ນີ້ຊິໄປໄຖນາເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ພີ່ນ້ອງເອີຍ ສວນມັນກໍງາມເນາະ ສວນມັນຂອງເຂົາ ໂທ້ ເນາະ. ສວນມັນເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ຕອນນີ້ຊິລົງເດີນທາງໄປໄຖນາເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ເຢັນສະບາຍເນາະ ຊ່ວງນີ້ເປັນແບບວ່າຊ່ວງຝົນຕົກເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ພີ່ນ້ອງເນາະ ເຂົ້າໄຮ່ເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ງາມເນາະ ນີ້ເນາະ. ໂທ້ ອັນນີ້ກໍຈະເປັນເຂົ້າໄຮ່ເນາະ ແຕ່ວ່າມີຄັນ ແຕ່ວ່າມັນແບບວ່າເຂົາຊິເຮັດນາ ແຕ່ວ່າບໍ່ມີນ້ຳເນາະ ພໍ່ແມ່ພີ່ນ້ອງເນາະ ເລີຍເຂົາເຮັດໄຮ່ແທນເນາະ ເນາະ ເຂົ້າໄຮ່ເນາະ. ໂທ້ ງາມຂະໜາດເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ທາງນີ້ກໍຈະເປັນເຂົ້າຄືກັນ. ໂທ້ ຂຽວງາມເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ເຂົ້າເນາະ. ທາງລຸ່ມກໍຈະເປັນນາເດີເນາະ. ໂທ້ ວິວຕາມທົ່ງໄຮ່ທົ່ງນາເນາະ. ໂອ້ ໂຫເນາະ ທາງນັ້ນກໍເປັນໄຮ່ຄືກັນເນາະ. ໂທ້ ນີ້ຈະເປັນຕົ້ນໝາກຖົ່ວເນາະ ຖົ່ວດິນເນາະ. ເຂົາປູກທັງໝາກຖົ່ວ ແລ້ວກະສາລີເນາະ ນີ້ເນາະ ຕົ້ນສາລີເນາະ ຫຼືວ່າເຂົ້າໂພດເນາະ ພາສາໄທເອີ້ນວ່າຈັ່ງໃດ ສາລີ ນ້ອງເດັ່ນກໍບໍ່ຈັກຄືກັນເນາະ ພາສາໄທ ເຂົ້າໂພດ ໜ້າຈະເຂົ້າໂພດເນາະ ໂທ້ ພີ່ນ້ອງເນາະ ທາງລຸ່ມກໍເປັນທົ່ງນາເນາະ ນາຂອງເອື້ອຍນ້ອງເດັ່ນເນາະ ແຕ່ວ່າຢູ່ນີ້ມັນກໍມີໜອງປາເນາະ ໂທ້ ທາງລຸ່ມໜອງປາເນາະ ໂທ້ ແລ້ວກໍມີທັງນາ ແລ້ວກໍໜອງປາເນາະ ແຕ່ວ່ານ້ອງເດັ່ນຊິໄປໄຖ ບໍ່ແມ່ນຢູ່ນີ້ເນາະ ຊິແມ່ນຢູ່ລຸ່ມເນາະ ນາຕົວນີ້ກໍນາຄືກັນນະ ປີນີ້ຈັກລາວຊິເຮັດຫຼືບໍ່ເຮັດເນາະ ນ້ອງເດັ່ນກໍບໍ່ຈັກຄືກັນເນາະ ໂທ້ ເນາະ ກ້າເນາະ ພີ່ນ້ອງເນາະ ປາໂທ້ ຂຽວງາມເນາະ ໂທ້ ນີ້ເນາະ ພີ່ນ້ອງເນາະ ພີ່ນ້ອງເນາະ ເມື່ອຍເນາະ ໂທ້ ໄຖນາເອື້ອຍເນາະ ພໍ່ແມ່ພີ່ນ້ອງເນາະ ໂທ້ ເຫື່ອແຕກເຫື່ອແຕນເນາະ ພີ່ນ້ອງເນາະ ໂທ້ ໂທ້ ນີ້ເນາະ ພໍ່ແມ່ພີ່ນ້ອງເນາະ ໂທ້ ມັນເຂົ້າເນາະ ພໍ່ແມ່ພີ່ນ້ອງ ມັນເຂົ້າໂພດ ລົດກໍເລີຍຕິດເນາະ ມັນຄາເນາະ ໂທ້ ເມື່ອຍໄວເນາະ ເນາະ ໂທ້ ທາງນີ້ກໍຫຍ້າເຕັມເລີຍ ໂທ້ ຊິໄຖລອດຢູ່ບໍ່ເນາະ ພີ່ນ້ອງເນາະ ໂທ້ ອັນນີ້ກໍຈະເປັນນາຂອງເອື້ອຍເນາະ ພີ່ນ້ອງເນາະ ໂທ້ ເດັ່ນກໍໄຖຈົນຊິແລ້ວເນາະ ລານໄຖ ໂທ້ ຝົນກໍຕົກເລີຍເນາະ ໂທ້ ໂອ້ ນີ້ເນາະ ນ້ຳກໍໄຫຼຈາກເທິງ ໂອ້ ໂອເຄເນາະ ພີ່ນ້ອງເນາະ ດຽວນ້ອງເດັ່ນກໍຊິໄຖເນາະ ພໍ່ແມ່ພີ່ນ້ອງເນາະ ໂອ້ ຝົນຕົກ ຕອນນີ້ເຮົາກໍຂາດເນາະ ພີ່ນ້ອງເນາະ ໄຖກໍເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ ໂທລະສັບກໍປຽກເບິດເນາະ ເພາະວ່າຝົນຕົກເລີຍເນາະ ໂອ້ ໄຖຫວ່ານກ້າເນາະ ທາງລຸ່ມຍັງບໍ່ທັນໄດ້ໄຖເນາະ ແຕ່ວ່າມື້ນີ້ຊິມາໄຖຫວ່ານກ້າເນາະ ໂອ້ ນີ້ນະ ໂທລະສັບກໍປຽກເບິດເນາະ ພີ່ນ້ອງເນາະ ຝົນຕົກເນາະ ພີ່ນ້ອງເນາະ ໂອ້ ຫຼານກໍຂາດເນາະ ຂ້ອຍກໍວ່າຄັນເມື່ອຍປ່ຽນເນາະ ລາວວ່າກໍຍັງບໍ່ທັນໄດ້ເມື່ອຍເນາະ ໂອ້ ນີ້ກໍຈະເປັນສວນມັນເນາະພີ່ນ້ອງເນາະ ແຕ່ວ່າຍັງບໍ່ທັນໄດ້ເກີດເນາະ ມັນປົ່ງແລ້ວເນາະພີ່ນ້ອງເນາະ. ໂອ້ ບັນຍາກາດທົ່ງໄຮ່ທົ່ງນາເນາະ. ໂອ້ ໂທ້ ພີ່ນ້ອງເນາະ ຕອນນີ້ກະ ເຮົາກະເບ້ຍກ້າກະແລ້ວເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ. ໂທ້ ຕອນນີ້ກະຊິເດີນທາງກັບເນາະ ພໍ່ແມ່ພີ່ນ້ອງເນາະ. ປາໂທ້ ບັນຍາກາດຟ້າຫຼັງຝົນເນາະ ພີ່ນ້ອງເນາະ. ໂທ້ ນີ້ກໍເປັນຫົວສີໄຄເນາະ ພີ່ນ້ອງເນາະ. ກັບບ້ານແລ້ວພີ່ນ້ອງເນາະ ແຕ່ວ່າຕອນນ້ອງເດັ່ນຂາດບໍ່ໄດ້ຖ່າຍເນາະ ແລ້ວກະຕອນຫວ່ານບໍ່ໄດ້ຖ່າຍເນາະ ຢ້ານວ່າພໍ່ແມ່ພີ່ນ້ອງກໍນະ ແບກ ແບກ ແບກ. ໂອ້ໂທ້ ພີ່ນ້ອງເນາະ. ໂທ້ ພີ່ນ້ອງເນາະ ເກືອບຕຳນີ້ເນາະ. ໂທ້ ວິວບັນຍາກາດກໍຖືວ່າໄດ້ເນາະ ງາມແຮງເນາະ ພີ່ນ້ອງເນາະ. ໂທ້ ພີ່ນ້ອງເນາະ. ນ້ອງເດັ່ນຊິໃຫ້ເບິ່ງວິວ ແລ້ວກໍບັນຍາກາດເນາະ. ໂທ້ ລົມພັດເຂົ້າມາ. ໂອ້ ພີ່ນ້ອງເນາະ ຊີວິດຊາວໄຮ່ຊາວນາເນາະ ພີ່ນ້ອງເນາະ. ໂທ້ ທາງເທິງກໍຈະເປັນທາງເນາະ ພີ່ນ້ອງເນາະ ທາງໄປບ້ານໜອງສາລີເນາະ ພີ່ນ້ອງເນາະ. ໂທ້ ພຸ້ນ ສວນມັນເນາະ. ໂທ້ ຕອນນີ້ກໍຊິກັບແລ້ວເດີ ພີ່ນ້ອງເນາະ ເພາະວ່າຕອນນີ້ກໍປະມານ ໂມງກໍປະມານ 5 ໂມງເຄິ່ງເນາະ. ໂທ້ ໂອ້ ພີ່ນ້ອງເນາະ ສວນມັນ ສວນໝາກຖົ່ວ. ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຖ່າຍເບິ່ງບັນຍາກາດເນາະ. ໂອ້ ງາມຂະໜາດເນາະ. ໂທ້ ພີ່ນ້ອງເນາະ ຫັນໜ້າຫັນຕາມາທາງນີ້ເນາະ ພີ່ນ້ອງເນາະ. ໂທ້ ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ຍາວເນາະ ພີ່ນ້ອງເນາະ ກໍຝາກຂອບຄຸນ ຂອບຄຸນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບນ້ອງເດັ່ນແຕ່ຕົ້ນຈົນຈົບເນາະ ພີ່ນ້ອງເນາະ. ກໍຂໍໃຫ້ຜູ້ໃຫຍ່ໃຈບຸນ ແລ້ວກໍ FC ເບິດທຸກທ່ານ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຢ່າເຈັບຢ່າຈົນເນາະ ເພິ່ນວ່າ ລ່ຳໆລວຍໆ ເຮັງໆ ປັງໆ ເນາະ. ບໍ່ວ່າຊິເຮັດວຽກການງານອັນໃດກໍຂໍໃຫ້ປະສົບຜົນສຳເລັດເນາະ ພີ່ນ້ອງເນາະ. ສາທຸ ສາທຸ. ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ. ສຳລັບຄລິບນີ້ນ້ອງເດັ່ນກໍຂໍກ່າວຄຳວ່າ ສະບາຍດີ ສະບາຍດີເດີ. ຝາກຕິດຕາມ EP ຕໍ່ໆໄປເດີ ພໍ່ແມ່ພີ່ນ້ອງເນາະ. ໂທ້ ສຳລັບຄລິບນີ້ກໍຊິປະມານນີ້ເນາະ. ບາຍບາຍ.